ນມື້ນີ້ເນາະ ກໍມີຄົນມາຈ້າງຂ້ອຍເຮັດເຜົາ V4 ເນາະ ເລີ່ມຕັ້ງແຕ່ການຊອກກະຈົກ ການຫາເຟືອງ ແລ້ວກະເຮັດເຜົາ V4 ເທື່ອໜຶ່ງເນາະ ເໝົາທັງສາມຢ່າງເລີຍເນາະ. ຊຶ່ງຕອນນີ້ຂ້ອຍກໍໄດ້ຖ້ວຍແອດມິນ ແລ້ວກໍໄປຄາບເປັນຖ້ວຍໂກໂກ້ແລ້ວລະເນາະ ແລະ ເຮົາຕ້ອງຕີມອນທັງເບິດ 500 ໂຕເນາະ. ຊຶ່ງຕອນນີ້ກໍຕີແລ້ວລະເນາະ ຈາກນັ້ນຂ້ອຍກໍມາເສກ ຫຼັງຈາກເສກແລ້ວເນາະ ເຮົາກໍເຂົ້າໄປຕີໄດ້ເລີຍ ເປັນບອສຄາຕາຄຸລິ V2 ເນາະ. ຊຶ່ງບອສຕົວນີ້ມັນຊິມີເລືອດປະມານ 1 ລ້ານເນາະ ບອກເລີຍວ່າໂຄດໂຫດ. ມາຕີກັບໝູ່ສອງຄົນເນາະ ໃຊ້ເປັນຜົນພະ. ລະຫວ່າງທີ່ຕີໄປເນາະ ຂ້ອຍກໍໄດ້ຕາຍໄປໂຄດຫຼາຍເລີຍເນາະ ມັນໂຫດອີ່ຫຼີ ບອສໂຕນີ້ນະ. ຊຶ່ງພວກຂ້ອຍກໍໄດ້ຕີໄປຈົນເລືອດມັນເຫຼືອ 100,000 ເນາະ ແຕ່ມັນກໍເບິດເວລາກ່ອນ. ເທື່ອທີໜຶ່ງພາດໄປເນາະ ສອງຄົນບໍ່ໄຫວ. ເມື່ອຕີສອງຄົນບໍ່ໄຫວເນາະ ພວກຂ້ອຍກໍເລີຍໄດ້ມາຕີຢູ່ເຊີບທົ່ວໄປເນາະ ກໍປະມານແບບວ່າໃຫ້ຄົນອື່ນໃນເຊີບມາຕີຊ່ວຍເນາະ. ຕອນນີ້ຂ້ອຍກໍໄດ້ນັດກັບຄົນໃນເຊີບມາລຽບຮ້ອຍແລ້ວເນາະ ເຫຼືອແຕ່ຕີມອນ 500 ໂຕເນາະ. ລະຫວ່າງທີ່ຄົນອື່ນກຳລັງຕີມອນຢູ່ເນາະ ຂ້ອຍກໍໄດ້ຫຼອຍມາຄາບເປັນຖ້ວຍໂກໂກ້ເນາະ ແລ້ວກໍກັບມາເສກ ເຫຼືອອີກ 10 ໂຕເນາະ ແລະ ມັນກໍມີຄົນຢູ່ແຖວນັ້ນເນາະ ມາເຊັກຈຳນວນໃຫ້ ແຕ່ຂ້ອຍກໍໄດ້ໄລ່ມັນໄປເນາະ ເພາະວ່າຂ້ອຍກໍຢ້ານມັນເສກຄາຕາຄຸລິ V1 ເນາະ. ເມື່ອຕີຄົບແລ້ວເນາະ ເຮົາກໍເສກໄດ້ເລີຍເນາະ. ຈາກນັ້ນກໍເຂົ້າໄປຕີບອສ ຊຶ່ງມັນກໍມີຫຼາຍຄົນເນາະ ມາຕີຊ່ວຍກັນ ມີຜົນພະສາມຄົນກັບຜົນຄິຊິເນະຄົນໜຶ່ງເນາະ ມາຕີ. ນອກນັ້ນຂ້ອຍກໍບໍ່ຮູ້ເນາະວ່າເຂົາໃຊ້ຜົນຫຍັງ. ແລະ ຫຼັງຈາກນັ້ນພວກຂ້ອຍກໍໄດ້ຈັດການບອສຕົວນີ້ໄປໄດ້ເນາະ. ຂອງດຣອບໂຄດຫຼາຍ ເງິນຂຽວ 45,000 ເງິນມ່ວງ 1,800 ແລະ ສິ່ງທີ່ສຳຄັນກໍຄືເຮົາໄດ້ກະຈົກເນາະ ເປັນໄອເທັມທີ່ເອົາໄວ້ເຮັດເຜົາ V4 ເນາະ. ຕໍ່ໄປເນາະ ຂ້ອຍກໍໄດ້ອອກຕາມລ່າຫາເກາະລັບເນາະ ເປັນເກາະທີ່ມັນເກີດຄ່ອນຂ້າງຍາກເນາະ ສຳລັບຄົນດວງບໍ່ດີ. ແຕ່ຄັນແມ່ນຄົນດວງດີນີ້ ຂີ່ໄປປຸບເຈີປັບເລີຍເນາະ. ຊຶ່ງຂ້ອຍກໍໄດ້ຫາໄປດົນຢູ່ເນາະ ປະມານ 1 ຊົ່ວໂມງເລີຍເນາະ. ຫຼັງຈາກເຈີເກາະລັບແລ້ວເນາະ ຂ້ອຍກໍໄດ້ມາມອງພະຈັນເນາະ ກົດສະກິລເຜົາ V3 ແລ້ວກໍຈ້ອງພະຈັນໄວ້ປະມານ 10 ວິນາທີເນາະ ແລ້ວພະຈັນກໍຊິເຮືອງແສງ ແລະ ເຮົາກໍໄປຊອກເຟືອງໄດ້ເລີຍເນາະ. ການຫາເຟືອງຄັ້ງທີໜຶ່ງຂ້ອຍພາດເນາະ ຄືແບບຫາບໍ່ເຈີເລີຍ ໂຄດມືດ. ຄັນແມ່ນໃຜເຄີຍຫາກໍຊິເຂົ້າໃຈເນາະວ່າມັນມືດສ່ຳໃດ. ສຸດທ້າຍມັນກໍຮອດຕອນເຊົ້າ ແລ້ວຂ້ອຍກໍຫາເຟືອງບໍ່ໄດ້ເນາະ. ຕັດພາບມາອີກ 2 ຊົ່ວໂມງເນາະ ຂ້ອຍກໍໄດ້ເຈີເກາະລັບເປັນເທື່ອທີສອງເນາະ ແຕ່ຮອບນີ້ມັນເກີດຕອນເຊົ້າເນາະ. ໂອ້ ແມ່ງເອີຍ ໂຄດດວງຊວຍເລີຍ. ລຽບຮ້ອຍ ມອງພະຈັນບໍ່ໄດ້ ມັນຕົກດິນ. ຫຼັງຈາກນັ້ນກໍກິນເວລາໄປໂຄດດົນເນາະ ໃຊ້ເວລາໄປໂຄດຫຼາຍ. ຂ້ອຍກໍໄດ້ເຈີເກາະລັບເປັນເທື່ອທີສາມເນາະ ເປັນຕອນກາງຄືນພໍດີເລີຍ. ແຕ່ຮອບນີ້ເນາະ ຂ້ອຍຮູ້ສຶກວ່າເກາະລັບມັນມືດເກີນໄປເນາະ ຂ້ອຍກໍເລີຍປັບເປັນຟາສໂໝດເນາະ. ຊຶ່ງຂໍ້ດີຂອງການປັບເປັນຟາສໂໝດກໍຄື ມັນຊິເຮັດໃຫ້ເຮົາເຫັນພື້ນທີ່ທີ່ຢູ່ຂ້າງໆໄດ້ໄກຂຶ້ນ ແລ້ວກໍສະຫວ່າງຂຶ້ນເນາະ. ແຕ່ວ່າຂໍ້ເສຍມັນກໍມີເນາະ ຄືເຟືອງມັນຊິບໍ່ເຮືອງແສງເນາະ ເວລາເຮົາຟ້າວ ຫຼືວ່າຢ້ານມັນເບິດເວລາເນາະ. ຄັນເຮົາບໍ່ກວດເຊັກດີໆ ມັນກໍຊິບໍ່ເຫັນເນາະ. ຫຼັງຈາກທີ່ຂ້ອຍຫາໄປບັກດົນໆເນາະ ຂ້ອຍກໍເຈີຈົນໄດ້ ມັນມີໂອກາດເກີດຢູ່ເທິງໆພ້ອມເນາະ ຊອກຢູ່ທາງລຸ່ມໂຄດດົນ. ຫຼັງຈາກທີ່ເຮົາເກັບເຟືອງແລ້ວເນາະ ເຮົາກໍສາມາດໄປເຮັດເຜົາ V4 ໄດ້ເລີຍເນາະ. ຊຶ່ງຕອນນີ້ຂ້ອຍກໍອອນເຊີບຮອດຄືນຟູມູນແລ້ວເນາະ ເຂົ້າປະຈຳທີ່ ແລ້ວກໍກົດເຜົາພ້ອມກັນເນາະ. ພາລະກິດຂອງເຜົາມິງກໍຄືໃຫ້ເຮົາແລ່ນຫາປຸ່ມສີແດງໃນເຂົາວົງກົດເນາະ. ຊຶ່ງຂ້ອຍກໍຜ່ານມາໄດ້ເນາະ ແລ້ວກໍມາປະກອບຟັນເຟືອງເນາະ ລົງມາແປງຮ່າງສາມເທື່ອ ແລ້ວກໍກັບມາຈ່າຍ 1,000 ແຟຣກເມັນເນາະ. ຊຶ່ງຂ້ອຍກໍປິດງານໄປໄດ້ເນາະ ໃຊ້ເວລາປະມານໜຶ່ງມື້ເລີຍໃນການເຮັດ. ແລະ ສຳລັບໃຜທີ່ສົນໃຈເນາະ ຢາກເຮັດເຜົາ V4 ຫຼືວ່າເຮັດສິ່ງຕ່າງໆໃນເກມບລັອກຟຸດເນາະ ກໍສາມາດທັກມາໄດ້ເນາະ ເບີຢູ່ກ້ອງໂປຣໄຟລ໌.